ພິທີການປະກາດຈັດຕັ້ງ, ເຊິ່ງໄດ້ມີການຍົກຍ້າຍສະຫາຍ ຄຳມູນ ຕຽງທະລາດ ເລຂາຄະນະບໍລິຫານງານພັກເມືອງປາກງື່ມ ໄປຮັບໜ້າທີ່ໃໝ່ຢູ່ເມືອງຫາດຊາຍຟອງ, ພ້ອມທັງແຕ່ງຕັ້ງສະຫາຍ ແກ້ວປະເສີດ ໄຊປັນຍາ ເປັນເລຂາຄະນະບໍລິຫານງານພັກເມືອງປາກງື່ມຄົນໃໝ່. ພິທີມອບຮັບໜ້າທີ່ເລຂາຄະນະພັກເມືອງປາກງື່ມ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 21 ມັງກອນ 2026 ຢູ່ທີ່ສະໂມສອນເມືອງດັ່ງກ່າວ, ໂດຍການເຂົ້າຮ່ວມຂອງສະຫາຍ ສິລິລາດ ທົງສິນ ທອງເພັງ ຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງຈັນ. ໃນພິທີ ສະຫາຍ ຄຳມູນ ຕຽງທະລາດ ເລຂາຄະນະບໍລິຫານງານພັກເມືອງປາກງື່ມຜູ້ເກົ່າ ໄດ້ຂຶ້ນລາຍງານການນຳພາຊີ້ນຳວຽກງານໃນໄລຍະຜ່ານມາ, ເຊິ່ງສະແດງໃຫ້ເຫັນເຖິງຜົນງານຜົນສຳເລັດຫຼາຍດ້ານ. ທ່ານໄດ້ກ່າວວ່າ, ໃນຕະຫຼອດໄລຍະການປະຕິບັດໜ້າທີ່ ນັບແຕ່ທີ່ໄດ້ຮັບມອບໝາຍໃຫ້ມາປະຈຳການຢູ່ເມືອງປາກງື່ມ ຕະຫຼອດໄລຍະເວລາ 7 ປີກວ່າ, ມັນໄດ້ກາຍເປັນຄວາມຊົງຈຳທີ່ບັນທຶກໃນເສັ້ນທາງການເຄື່ອນໄຫວ, ການນຳພາຈັດຕັ້ງປະຕິບັດວຽກງານ, ສ້າງໄດ້ຄວາມອົດທົນ ແລະ ຄວາມຮັບຜິດຊອບສູງ. ວັນເວລາດັ່ງກ່າວໄດ້ເຮັດໃຫ້ຂ້າພະເຈົ້າປະກອບສ່ວນເຂົ້າໃນການປົກປັກຮັກສາ ແລະ ສ້າງສາພັດທະນາເມືອງປາກງື່ມ, ໂດຍສະເພາະກໍແມ່ນການນຳພາຊີ້ນຳການຈັດຕັ້ງປະຕິບັດມະຕິ ແລະ ແຜນພັດທະນາເສດຖະກິດສັງຄົມຂອງກອງປະຊຸມໃຫຍ່ອົງຄະນະພັກເມືອງສະໄໝທີ 5 ແລະ ທີ 6 ໃນປັດຈຸບັນ. ຫຼັງຈາກນັ້ນ, ໃນພິທີຄະນະຈັດຕັ້ງນະຄອນຫຼວງຈັນຍັງໄດ້ຂຶ້ນຜ່ານມະຕິຕົກລົງວ່າດ້ວຍການຍົກຍ້າຍພະນັກງານນຳພາຄຸ້ມຄອງ, ເຊິ່ງເຫັນດີຍົກຍ້າຍສະຫາຍ ຄຳມູນ ຕຽງທະລາດ ກຳມະການພັກນະຄອນຫຼວງຈັນ, ເລຂາຄະນະບໍລິຫານງານພັກເມືອງປາກງື່ມ ໄປຮັບໜ້າທີ່ໃໝ່ຢູ່ເມືອງຫາດຊາຍຟອງ ແລະ ອີງຕາມມະຕິຕົກລົງວ່າດ້ວຍການແຕ່ງຕັ້ງເລຂາຄະນະບໍລິຫານງານພັກເມືອງປາກງື່ມ ລົງວັນທີ 16 ມັງກອນ 2026 ເຫັນດີແຕ່ງຕັ້ງສະຫາຍ ແກ້ວປະເສີດ ໄຊປັນຍາ ກຳມະການພັກນະຄອນຫຼວງຈັນ ມາເປັນເລຂາຄະນະບໍລິຫານງານພັກເມືອງປາກງື່ມ ເພື່ອສືບຕໍ່ນຳພາຊີ້ນຳວຽກງານໃຫ້ຖືກຕ້ອງ, ສອດຄ່ອງໄປຕາມແນວທາງນະໂຍບາຍ ແລະ ມີຜົນສຳເລັດກ້າວຂຶ້ນ. ຈາກນັ້ນ, ໃນພິທີກໍໄດ້ມີການເຊັນບົດບັນທຶກມອບຮັບໜ້າທີ່ ລະຫວ່າງສະຫາຍ ຄຳມູນ ຕຽງທະລາດ ເລຂາຄະນະບໍລິຫານງານພັກເມືອງປາກງື່ມຜູ້ເກົ່າ ແລະ ສະຫາຍ ແກ້ວປະເສີດ ໄຊປັນຍາ ເລຂາຄະນະບໍລິຫານງານພັກເມືອງປາກງື່ມຜູ້ໃໝ່, ໂດຍມີປະທານກອງປະຊຸມ ພ້ອມດ້ວຍກຳມະການປະຈຳພັກ, ກຳມະການພັກນະຄອນຫຼວງຈັນ, ເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມເປັນສັກຂີພະຍານ. ຈາກນັ້ນ, ໃນຕອນທ້າຍພິທີ, ສະຫາຍ ສິລິລາດ ທົງສິນ ທອງເພັງ ຮອງເລຂາຄະນະພັກ, ຮອງເຈົ້າຄອງນະຄອນຫຼວງຈັນ ຍັງໄດ້ໂອ້ລົມຊີ້ນຳໃຫ້ສະຫາຍທີ່ໄດ້ຮັບຕຳແໜ່ງໃໝ່ ເພີ່ມທະວີສືບຕໍ່ປະຕິບັດໜ້າທີ່ການເມືອງທີ່ໄດ້ຮັບການມອບໝາຍໃຫ້ສຳເລັດ, ນຳພາພະນັກງານສະມາຊິກພັກ, ປະຊາຊົນ ປະຕິບັດມະຕິຄັ້ງທີ 6 ຂອງອົງຄະນະພັກເມືອງປາກງື່ມ, ສືບຕໍ່ປັບປຸງແບບແຜນວິທີນຳພາຂອງພັກໃຫ້ເຂັ້ມງວດໃນການປະຕິບັດຫຼັກການ, ສືບຕໍ່ເສີມຂະຫຍາຍມູນເຊື້ອແຫ່ງຄວາມສາມັກຄີລະຫວ່າງຄະນະພັກ, ຄະນະນຳ, ພະນັກງານ, ອົງການປົກຄອງຂັ້ນບ້ານ, ຕະຫຼອດຮອດປະຊາຊົນ ໃຫ້ມີຄວາມເປັນເອກະພາບ, ມີຄວາມເປັນປຶກແຜ່ນໃນທົ່ວເມືອງ, ສ້າງໄດ້ຄວາມໜັກແໜ້ນເຂັ້ມແຂງໂປ່ງໃສ, ມີຄວາມສະເໝີພາບ, ເຊີດຊູຊ່ວຍເຫຼືອເຊິ່ງກັນແລະກັນ, ຮ່ວມກັນເປັນກຳລັງແຮງປະກອບສ່ວນໃນການປົກປັກຮັກສາ, ສ້າງສາພັດທະນາປະເທດຊາດໃຫ້ເຕີບໃຫຍ່ກ້າວໄປເລື້ອຍໆ.